ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງ. ສະບາຍດີຍາມເຊົ້າເນາະ. ມື້ນີ້ເປັນມື້ທີສອງຂອງການດຳນາເນາະ. ລອບເຊົ້າມື້ນີ້ກໍຄືເກົ່າພີ່ນ້ອງ ຂຶ້ນມາດຳຕະກ້າເນາະ. ຫຼົກກ້າອອກເບິດມື້ວານນີ້ ກໍເລີຍຂຶ້ນມາດຳພີ້ເນາະ. ນາໄຮ່ດຽວເນາະພີ່ນ້ອງ. ມອນກໍເລີຍແວະມາເບິ່ງ ພາມາເບິ່ງຄົນງານເນາະ. ແລ້ວຈັ່ງຊິລົງໄປຄາດນາຢູ່ລຸ່ມພຸ້ນລະ. ຄືເກົ່າພີ່ນ້ອງ ລົດໄຖສອງຄັນເນາະ. ເບິ່ງ ຕະກ້າກໍເຫຼືອແຕ່ຕາດຽວນີ້ແຫຼະພີ່ນ້ອງ. ເຂົ້າເຈົ້າເນາະ ເອົາໄວ້ດຳທີຫຼັງເຂົ້າເຈົ້າ. ຢູ່ໃນເທິງເຫຼືອຕາດຽວ. ເຈົ້າກຳລັງງາມ ກຳລັງສູງ ເພື່ອໄດ້ດຳກໍພໍດີແລ້ວພີ່ນ້ອງ ເປັນກີບງາມເນາະ. ນີ້ແຫຼະ ໄຮ່ນີ້ແຫຼະພີ່ນ້ອງ. ໂອ້ ບັດທະເລີນຫວ່ານປຸຍພຸ້ນ ເພິ່ນນັ້ນຫວ່ານປຸຍອັນຮອງພື້ນ ມາຮອງທີຫຼັງ ເພາະວ່າຢ້ານແບບບາງຄົນເຂົາແພ້ປຸຍນະພີ່ນ້ອງ ເຮົາຊິຫວ່ານຕອນເຮົາໄຖກໍຍາກຈັ່ງຊີ້ນະ ເພາະວ່າບາງຄົນເຂົາຄັນ ເຂົາແພ້ຈັ່ງຊີ້ນະ ກໍເລີຍໄດ້ມາຫວ່ານນຳຫຼັງລາວ. ມາເບິ່ງຄົນງານມີໃຜແດ່ ລອບເຊົ້າພີ່ນ້ອງ. ຄົນງານເຮົາມີຫົກຄົນເນາະ. ໂອ້ ສະບາຍດີຈອຍ ເປັນໃດ ນອນຝັນດີຫຼັບດີຢູ່ບໍ່? ໂອ້ ຝັນດີຢູ່. ທີມງານເກົ່າ ສາແຫ້ງລົງຫຼົກກ້າແລ້ວບໍ່? ບໍ່ ໄປເກືອໝູມາ ເມື່ອກີ້ຍັງເຫັນນັ່ງຢູ່ນີ້ພີ່ນ້ອງ. ລົງຫຼົກກ້າ ລົງສອງຄົນແມ່ນບໍ່? ກັບບ່າວແຫຼ້ແມ່ນບໍ່? ບ່າວແຫຼ້ຍັງບໍ່ຍອມຫຼົກບໍ່? ຍັງຫຼົກກ້າຄືເກົ່າ. ບ່າວແຫຼ້ກັບສາວແຫ້ງພີ່ນ້ອງ ຫຼົກກ້າ. ມື້ວານນີ້ກໍສອງຄົນນັ້ນລະ ມື້ນີ້ກໍສອງຄົນຄືເກົ່າ ກໍເລີຍຄົນດຳເຮົາໄດ້ສີ່ຄົນເນາະ. ເປັນໃດດຳນາເຮົາຄືນແລກ ມ່ວນຢູ່ບໍ່? ມ່ວນລາວ. ເປັນໃດອົດ? ນອນຫ້ອງແອ ຫຼືນອນພັດລົມ? ນອນ ໂຕນອນໃນໃສ? ນອນນຳກັນນີ້ລະ. ນອນນຳກັນກັບໃຜອຳລານະ? ນອນນຳໝໍຈອຍບໍ່? ນອນນຳໝໍຈອຍບໍ່? ຢ່າວ່ານອນນຳຄົນເຖາະ ນອນຄົນລະແປດ ນອນຕີນຕີນສະເໝີ. ມື້ວານນີ້ກໍໄດ້ຫຼາຍໄຮ່ເຕີບເດີພີ່ນ້ອງເນາະ ເພາະວ່າຫຼາຍຄົນ ມາກັນສະວ່າຄົບທີມພຸ້ນແຫຼະ ທັງຍາດພີ່ນ້ອງເຮົາ ທັງສະເພາະອັນຄອບຄົວເຮົາກໍຫຼາຍຄົນແລ້ວເດ້ພີ່ນ້ອງ. ບາດນີ້ໄດ້ຄົນງານມາເພີ່ມອີກສີ່ຄົນ ຫົກຄົນ ທັງຄົນຫຼົກ ກໍປາໄປເກືອບ 20 ແລ້ວ. ຄາດວ່າໜ້າຊິປະມານທິດນີ້ແຫຼະພີ່ນ້ອງ ນາທົ່ງນີ້ຈັ່ງຊິແລ້ວ. ທົ່ງສະຫຼອຍກໍດຳເຄິ່ງມື້ ດຳມື້ເຄິ່ງປີແຫຼະ ຫວ່າງ 2 ປີຄືນຫຼັງນະພີ່ນ້ອງ ດຳມື້ເຄິ່ງເນາະ ນາທົ່ງນັ້ນ. ຄັນນັ້ນໄດ້ຄົນງານມາແນວນີ້ກໍມື້ດຽວກໍແລ້ວເນາະ. ປີນີ້ເຮັດນາສອງທົ່ງ. ບາງເທື່ອກະຄົນງານອີກຫ້າຄົນນັ້ນເດ້ພີ່ນ້ອງ ໄປດຳໃຫ້ເຂົາເຈົ້ານະ ແຍກກັນໄປນະ. ຖ້າແລ້ວທາງນັ້ນກໍຊິໄດ້ມາໂຮມກັນຢູ່ພີ້ຄືເກົ່າເນາະ. ເພາະວ່ານາເຂົາເຈົ້າກໍບໍ່ຫຼາຍປານໃດ ທາງນັ້ນນະຊິແລ້ວກ່ອນຢູ່ເນາະ. ທີ່ຄົນງານຫ້າຄົນໄປດຳຫັ້ນນະພີ່ນ້ອງ. ເຂົາເຈົ້າແລ້ວກໍຄົງຊິມາໂຮມກັນຢູ່ນີ້ແຫຼະ ບໍ່ຮອດທິດດອກ ຄັນວ່າເຂົາມາໂຮມເນາະ. ມື້ວານນີ້ກໍສາວວັນແມ່ນທະລຸນມາຊ່ອຍພີ່ນ້ອງ. ລອບເຊົ້າບາດນີ້ພະຕາຊ້າງມາບາດນີ້ ມາແຕ່ເດິກ. ຕະກ້າລາວກໍເຫຼືອຕາດຽວພີ່ນ້ອງ ຫາກະໄຖວານນີ້ ຂາດມື້ນີ້ ຖ້າດຳຄືກັນລາວກໍ. ມື້ຄືນນີ້ພາກັນກິນເຂົ້າກັບຫຍັງຈອຍ? ມາຈອຍລືມເລີຍ ມາຈັກໝໍ ລືມກໍດີແລ້ວ ມັນຈະບໍ່ເບື່ອອາຫານ. ກິນມື້ນີ້ກໍລືມ ແລ້ວກໍມື້ອື່ນກໍລືມຊີ້. ພຸ້ນ ແມ່ເຖົ້າບຸນພີ່ນ້ອງ ມື້ນີ້ຄືຊິແດດແຮງຂະໜາດ. ແມ່ເຖົ້າລີກໍໄຖນາໄວ້ ຕຽມດຳແລ້ວເດ້ພີ່ນ້ອງ. ໃຜກໍດຳນາເບິດແລ້ວເນາະ. ຄົນທີ່ບໍ່ທັນແລ້ວກໍມີແຕ່ເຮົາ ເຖົ້າແຫຼ້ ແມ່ເຖົ້າລີພີ່ນ້ອງ. ເຖົ້າລີກໍຫາກະຊິເລີ່ມດຳມື້ນີ້. ປີນີ້ລໍລຸ້ນເດີພີ່ນ້ອງ ແມ່ເຖົ້າລີກັບແມ່ເຖົ້າແຫຼ້ ໃຜຊິແລ້ວກ່ອນກັນ. ຄຳວ່າລາວຈ້າງກໍຄືຊິມື້ດຽວລະ. ເຖົ້າແຫຼ້ລາວກໍເຍືອນາລຽງດຽວນະ ຊິແລ້ວລະ. ມື້ວານນີ້ເພິ່ນພາກັນບຸກຈົນ 5 ໂມງ ຈົນມືດພີ່ນ້ອງ. ທີມງານກຸ່ມແຝດນະກະຟ້າວຢາກໃຫ້ມັນແລ້ວ. ປົກກະຕິເຂົາເຈົ້າຂຶ້ນບໍ່ໄດ້ຊ່ວຍເດ້ ຂຶ້ນ 10 ໂມງ ຍາມລົງມື້ແລງກໍ 3 ໂມງ ຂຶ້ນ 4 ໂມງ 5 ໂມງ ເຂົາເຈົ້າຂຶ້ນ. ດຳນີ້ກໍຊິລົງລຸ່ມພຸ້ນແຫຼະເນາະ. ໝາກຫຸ່ງເຮົາກໍບໍ່ຄ່ອຍຫຼາຍພີ່ນ້ອງ ຕຳໝາກຫຸ່ງແຊບໆ. ຫຸ່ງກໍກຳລັງເປັນ. ໂອ້ ແມ່ນ ມື້ນີ້ເປັນມື້ທີສອງຂອງຄົນງານພີ່ນ້ອງ. ບໍ່ ອັນນີ້ຄັນມື້ແລກນີ້ຢາກຮູ້ສຶກແບບປວດກະຕົນກະໂຕເບິດເລີຍພີ່ນ້ອງ ມື້ແລກ. ຄັນມື້ສອງ ມື້ສາມໄປ ມື້ສາມໄປແລ້ວໄຄແດ່ ຄືວ່າ ຄັນເຮົາບໍ່ໄດ້ເຮັດເປັນປີແລ້ວ ເຮົາມາເຮັດມື້ແລກນີ້ປວດເມື່ອຍຂະໜາດພີ່ນ້ອງ. ພໍຜ່ານໄປສອງສາມມື້ໄປແລ້ວກໍໄຄແດ່ດອກ ບໍ່ຄ່ອຍເມື່ອຍ. ໄຄແດ່ແຕ່ເຮົາດຳຕະກ້າກ່ອນພີ່ນ້ອງ ຢູ່ເທິງ. ຕະກ້າແລ້ວ ແລ້ວກໍແລ້ວຢູ່ທົ່ງ ແລ້ວກໍແລ້ວພ້ອມກັນເລີຍຈັ່ງຊີ້ນະ ບໍ່ຍາກໂງ່ຂຶ້ນໂງ່ລົງເນາະ. ມື້ນີ້ລໍລຸ້ນພີ່ນ້ອງວ່າສາວລອຍກັບອີ່ແມ່ຊິໄດ້ອອກມາບໍ່. ບາງເທື່ອກໍມີແຕ່ສາວລອຍ ບາງເທື່ອກໍມີແຕ່ອີ່ແມ່ ເພິ່ນປ່ຽນກັນເອົາລູກ. ປ້າສາວລອຍມາເອົາໃຫ້ສອງມື້ແລ້ວເດ້. ບ່າວອອຍກໍບໍ່ຄ່ອຍວ່າງຖ່າຍຄລິບປານໃດພີ່ນ້ອງ ມື້ວານນີ້. ຄັນມື້ໃດໄຖນາລະແມ່ນບໍ່ຄ່ອຍວ່າງເດ້ ຄັນຄົນຫຼາຍຂຶ້ນແຮ່ງແທບບໍ່ໄດ້ນັ່ງພຸ້ນລະເນາະ. ວ່າງຈາກໄຖຄາດແລ້ວຈັ່ງຊິມາຖ່າຍຈັ່ງຊີ້ນະພີ່ນ້ອງ. ຖ່າຍຄລິບແລ້ວກໍລົງໄປຄາດນາ ໄຖນາຕໍ່ຈັ່ງຊີ້ນະ. ບໍ່ຄ່ອຍໄດ້ນັ່ງພັກດອກ. ເອົາເວລາພັກມາຖ່າຍຄລິບຈັ່ງຊີ້ນະພີ່ນ້ອງ. ໃກ້ຊິແລ້ວໄຮ່ແລ້ວເດ້. ຄົນງານກັນແລ້ວນີ້ ເຂົາເຈົ້າກໍກິນເຂົ້າແລ້ວພີ່ນ້ອງ ກິນເຂົ້າເຊົ້າ. ບອຍກໍພຸ້ນລະ ຊິລົງທົ່ງພຸ້ນລະ ລົງໄປຫາຄາດນາໄຖນາພຸ້ນລະ ຄາດໄວ້ໄຖໄວ້ຖ້າເຂົາ. ແມ່ເຖົ້າບຸນ ເປັນຈັ່ງໃດດຳນາມື້ແລກ? ມ່ວນຢູ່? ດຳນາມື້ແລກມ່ວນຢູ່ບໍ່? ມ່ວນຫຼືເມື່ອຍ? ມ່ວນບໍ່? ລາວບໍ່ໄດ້ລ້ຽງງົວເດ້ພີ່ນ້ອງ. ງົວຜູກໃນຄອກບໍ່? ປ່ອຍສວນ ປ່ອຍເຂົ້າສວນໃສ? ສວນຢູ່ຖຽງເທິງ ຂັງໄວ້ ປ່ອຍ ປ່ອຍໄວ້ຢູ່ສວນພີ່ນ້ອງ. ໃຜເຝົ້າຊະ? ເຝົ້າ ໃຜລະຊິເອົາໄວ້ ໃຜເຝົ້າ? ມີຜູ້ເຝົ້າລະ. ບໍ່ມີຜູ້ເຝົ້າ ຜູກຫຼັກໄວ້ລາວ ໄວ້ ຜູກມັນໄວ້ລາວວ່າ. ລາວບໍ່ໄດ້ໄປລ້ຽງງົວພີ່ນ້ອງ ຄັນຍາມດຳນາ ຜູກໄວ້ ລາວລ້ຽງແຕ່ຍາມບໍ່ທັນດຳ. ຄັນຊິເອົາຫາງກ້າໃຫ້ມັນກິນ ແບບປີແລ້ວນີ້ ຈື່ບໍ່ພີ່ນ້ອງ ມັນຕາຍນະ ສັກເຂົ້າບຳໆ ບຳໆ ເລືອດປາກເລືອດດັງອອກ ວ່າຢາກເຊັດ. ແຂນກ້າມັນພະໂລພີ່ນ້ອງ ງົວມັນພະໂລ ແລ້ວບໍ່ໃຫ້ກິນເລີຍແມ ຄູ່ໂຕເລີຍ. ຈັກມັນເປັນຫຍັງ ງົວຜູ້ອື່ນກໍບໍ່ເປັນຫຍັງດອກ ແຕ່ວ່ານີ້ມັນເຄີຍແຫຼະ ເຫັນກ້າແລ້ວມັນຫຍ້ຳໃສ່ ຫຍ້ຳໃສ່ແລ້ວແຂນຄໍຕາຍໂລດ. ໄຄແດ່ແຕ່ຜູ້ຊິແລ້ວແລ້ວເນາະພີ່ນ້ອງ ພໍ່ເຖົ້າຊ້າງ ພໍ່ເຖົ້າຊ້າງຊິແລ້ວປະແລ້ວ. ຕະກ້າລາວເຫຼືອໄຮ່ນ້ອຍໄຮ່ດຽວນະ ເຫັນບໍ່ພີ່ນ້ອງ ຂ້າງຫຼັງນະ. ປີນີ້ພໍ່ເຖົ້າເລີນໄດ້ແຊ້ມລອງມາກັບພໍ່ເຖົ້າຊ້າງເນາະ ໄດ້ແຊ້ມ ລອງແຊ້ມລາວ. ປີແລ້ວນີ້ກໍໄດ້ທີສອງແລ້ວເນາະພໍ່ເຖົ້າ ຂະໜາດເຮັດນາສອງທົ່ງເນາະ. ວານນີ້ກໍສາວວັນ ແມ່ເຖົ້າລຸນມາຊ່ອຍເບິດມື້ພີ່ນ້ອງ ຫຼົກກ້າຢູ່ເທິງພຸ້ນ. ເມືອຕະຫຼາດ ເມືອຕະຫຼາດບໍ່? ມາຂາຍຂອງເຂົາ. ເມືອຂາຍຂອງຄືເກົ່າພີ່ນ້ອງ ທີ່ແມ່ຄ້າສາວວັນ ແມ່ເຖົ້າລຸນ ລາວອອກໄປຂາຍຄູ່ອາທິດເນາະ. ໄດ້ຫຍັງໄປຂາຍບໍ່ເຖົ້າ? ພວກຈາມຫຍັງແລ້ວ. ພວກປີ້ງນະ. ຈາມຊີ້ນຈາມໄຂ່ເຂົານະ. ພວກກະເສດເຮົາກໍເບິດແລ້ວເດ້ພີ່ນ້ອງ ເຫຼືອແຕ່ພວກນັ້ນນີ້ແຫຼະເນາະຂາຍ. ດຽວຊິລົງທົ່ງກ່ອນພີ່ນ້ອງບັດນີ້ເນາະ. ຄລິບນີ້ກໍຊິໄດ້ຈົບໄວ້ສ່ຳນີ້ເດີເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ມື້ນີ້ເປັນມື້ທີສອງຂອງການດຳນາເຮົາເນາະ. ລວມທັງໄປຊ່ອຍເຂົາເຈົ້າກໍລະ ໂອ້ ບໍ່ແມ່ນເປັນທິດແລ້ວບໍ່ ເນາະ ປະມານທິດນີ້ແຫຼະພີ່ນ້ອງ. ເພື່ອແລ້ວຂອງເຮົາກໍປະມານສອງທິດ ປະມານນີ້ແຫຼະເນາະ. ໄປແລ້ວພີ່ນ້ອງ ສະບາຍດີ. ພຸ້ນ ພໍ່ເຖົ້າເລີນໃສ່ປຸຍຍ່າງເລາະທົ່ວນາຢູ່.